ພີ່ນ້ອງ ຫຼັກສີ່ພູ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະໃຜທີ່ມາເບິ່ງມາຊົມຄລິບບ່າວຍືງເນາະ, ບ່າວຍືງກະຂໍອວຍພອນໃຫ້ທຸກຄົນລ່ຳໆລວຍໆ ສຸຂະພາບແຂງແຮງເນາະ. ແລ້ວກະສຳລັບມື້ນີ້ແມ່ນບ່າວຍືງຊິພາທຸກຄົນມາເບິ່ງກັບບັນຍາກາດໃນໝູ່ບ້ານບ້ານເຮົາເນາະ, ເພາະວ່າໃນໝູ່ບ້ານບ້ານເຮົານີ້ ມື້ນີ້ຈະມີການກິນດອງເນາະ ຫຼືວ່າງານດອງເນາະ. ແລ້ວກະງານດອງອັນນີ້ບ່າວຍືງກະຖືກໄດ້ໄປຊ່ອຍໄປຮ່ວມນຳເພິ່ນເນາະ. ແຕ່ວ່າຢູ່ໃນໝູ່ບ້ານບ້ານເຮົານີ້ ຖ້າວ່າຜູ້ໃດໄດ້ໄປຊ່ອຍໄປຮ່ວມງານນີ້ ແມ່ນໄດ້ອອກເງິນໃຫ້ເຂົາເຈົ້າເນາະ, ເຮົາກໍຈຶ່ງສາມາດໄດ້ໄປຮ່ວມນຳເຂົາເຈົ້າເນາະ, ເຮົາຕ້ອງໄດ້ອອກເງິນໃຫ້ເຂົາເນາະ. ແລ້ວກໍງານເພິ່ນອັນນີ້ກໍຄືເພິ່ນຊິກິນໂຕຄວາຍເນາະ, ເພາະວ່າໃນໝູ່ບ້ານບ້ານເຮົານີ້ ສ່ວນຫຼາຍຈະກິນໂຕງົວໂຕຄວາຍເນາະ ຖ້າວ່າເປັນງານດອງເນາະ. ກໍເລີຍບ່າວຍືງກໍຕ້ອງໄດ້ເຂົ້າຮ່ວມ ແລ້ວກໍໄດ້ອອກເງິນໃຫ້ເພິ່ນເນາະ. ສຳລັບຄວາຍນີ້ແມ່ນມື້ອື່ນເນາະ, ຊິໄດ້ກິນມື້ອື່ນເນາະ. ມື້ນີ້ແມ່ນມີແຕ່ຝ່າຍທາງເຈົ້າບ່າວເຈົ້າສາວເພິ່ນຊິເຂົ້າໃນເຮືອນເຈົ້າບ່າວເນາະ. ແລ້ວກະມີ FC ບາງຄົນເນາະ ເພິ່ນວ່າຄືບໍ່ເຫັນບ່າວຍືງຖ່າຍແຕ່ລະງານເນາະ ເຈົ້າບ່າວເຈົ້າສາວ ເພິ່ນວ່າຖ່າຍແຕ່ແນວອາຫານການກິນ ເຈົ້າບ່າວເຈົ້າສາວນີ້ບໍ່ເຫັນຖ່າຍ. ກໍຄືບ່າວຍືງຈະບອກແນວນີ້ເນາະ ເພາະວ່າຄົນໃນໝູ່ບ້ານບ້ານເຮົານີ້ ສ່ວນຫຼາຍນີ້ເຂົາບໍ່ໃຫ້ຖ່າຍເວລາການກິນດອງ, ມັນກະແປກກັບຄົນໃນເມືອງ. ຖ້າວ່າຄົນໃນເມືອງນີ້ເຂົາຢາກໃຫ້ຖ່າຍທັງເຈົ້າບ່າວເຈົ້າສາວເນາະ, ແຕ່ວ່າຢູ່ບ້ານເຮົານີ້ເຂົາບໍ່ຄ່ອຍອະນຸຍາດໃຫ້ຖ່າຍ. ແຕ່ວ່າເຮົາກໍຢາກຖ່າຍ ແຕ່ວ່າເຮົາກໍເກງໃຈເພິ່ນ ເພາະວ່າເພິ່ນບໍ່ເຕັມໃຈໃຫ້ເຮົາຖ່າຍ ເຮົາກໍບໍ່ຢາກຖ່າຍແຫຼະ ເວົ້າລວມແລ້ວເນາະ. ເຮົາກໍຊິຖ່າຍອັນໃດທີ່ຖ່າຍໄດ້ເນາະ, ແຕ່ວ່າທາງເຈົ້າບ່າວເຈົ້າສາວນີ້ ເຂົາບໍ່ຄ່ອຍໃຫ້ຖ່າຍປານໃດນະ. ຖ້າວ່າເຮົາໄປຂໍໄປຫຍັງ ເຂົາກໍໃຫ້ຢູ່ດອກ, ແຕ່ວ່າເຮົາກໍແບບເກງໃຈນະ, ເຂົາບໍ່ເຕັມໃຈຢາກໃຫ້ເຮົາຖ່າຍ ເຮົາກໍເກງໃຈ. ເພາະວ່າເປັນເຜົ່າເຮົາ, ຖ້າວ່າເປັນເຜົ່າລາວນີ້ ເຂົາຢາກໃຫ້ຖ່າຍເລີຍເນາະ. ຖ້າເປັນເຜົ່າລາວລຸ່ມ, ແຕ່ວ່າເຮົາກະຊົນເຜົ່າຕ່າງ ແມ່ນຢູ່ ຢູ່ໃນປະເທດລາວ, ແຕ່ວ່າເຮົາກະຊົນເຜົ່າຕ່າງ, ເຂົາກະບໍ່ຄ່ອຍຢາກໃຫ້ຖ່າຍ ເພາະເປັນຜິດຮີດແດ່ ເພິ່ນວ່າແບບນັ້ນນະ, ກໍເລີຍບໍ່ຢາກໃຫ້ຖ່າຍ. ແນວນັ້ນເຮົາຊິຢາກອະທິບາຍໃຫ້ FC ທຸກຄົນເນາະ ໄດ້ຮູ້ເນາະ. ຖ້າວ່າມີໂອກາດກະບ່າວຍືງກະຊິຖ່າຍຈັກໜ້ອຍ, ຖ້າວ່າເຂົາບໍ່ໃຫ້ກະມີແຕ່ບ່າວຍືງກະຊິອັບເດດເລື່ອງປະຕິບັດອາຫານການກິນຕ່າງໆ ຫຼືວ່າການຕຽມເຂົ້າປາອາຫານຕ່າງໆເນາະ. ເອົ້າ ບ່າວຍືງກະເວົ້າຫຼາຍໄປແລ້ວເນາະ, ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມເນາະ ກັບບັນຍາກາດການກິນດອງ ຫຼືວ່າງານໃນໝູ່ບ້ານບ້ານເຮົາເນາະ. ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ນີ້ແຫຼະພີ່ນ້ອງ ເຮືອນເຈົ້າຂອງງານເພິ່ນເນາະ. ນີ້ເຮືອນຫຼັງນີ້ແຫຼະ. ຂ້າງໃນນີ້ແມ່ນເຂົາເຈົ້າກຳລັງໜຶ້ງເຂົ້າໜຶ້ງນ້ຳ ໜຶ້ງອາຫານຕາມປ່ານີ້ແຫຼະ. ແຕ່ເຮົາຈະເຂົ້າໄປເບິ່ງໄປດູເລີຍ. ຕົ້ມຊີ້ນໄກ່ນີ້. ໃສ່ເກືອແປ້ງນົວ. ອັນນີ້ແມ່ນຕົ້ມປາ ຕົ້ມປາພີ່ນ້ອງ. ໝໍ້ນີ້ຕົ້ມຫຍັງພີ່ນ້ອງ? ຕົ້ມໄກ່ ຕົ້ມເປັນໂຕ. ຕົ້ມໄກ່ພີ່ນ້ອງ. ໂອ້ຍ ພວກເຮົາໄປຊ່ວຍເຂົາ ຊ່ວຍເຂົາກໍຍັງບໍ່ເປັນ. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ເມຍພໍ່ບ້ານ ພໍ່ບ້ານນີ້ວ່າຊ່ວຍເຂົາບໍ່ເປັນ. ເມຍພໍ່ບ້ານເພິ່ນຊ່ວຍເຂົາ. ນີ້ມັນຈະເມື່ອຍຫຼືວ່າຢາກຕາຍ. ຊ່ວຍແລ້ວກໍຍັດໃສ່ກະສອບ ເຂົ້າງາມໆ ພີ່ນ້ອງ. ສອງໝໍ້ຂ້ອຍຮັບຜິດຊອບອະ. ພໍ່ບ້ານເພິ່ນສານເນາະພີ່ນ້ອງເນາະ ສູບກອກໄປນຳ. ແລ້ວກໍມີເຈົ້າກໍມີຊາຍ. ຜູ້ນີ້ແຫຼະເຈົ້າຂອງງານ ເພິ່ນກຳລັງສານໃສ່ ໃສ່ເຂົາເຈົ້າເອົາໄວ້ແນວບູຊານີ້ແຫຼະ ລ້ຽງໃຫ້ພະໃຫ້ຜີເພິ່ນ. ທຸກຄັ້ງທີ່ການແກ່ຮີດຕ້ອງມີອັນນີ້ ເຂົາເຮັດນະ ມີໃສ່ອັນນີ້ນະ. ເຄື່ອງຫຍັງແດ່ເຈົ້າຕຽມໄວ້? ເຄື່ອງເບຍ ນ້ຳເຕົ້າ. ເບຍຈັກແກັດ? ເບຍແປດແກັດ. ອໍ ນ້ຳເຕົ້າເດ້? ນ້ຳເຕົ້າສອງຕຸກ. ເຫຼົ້າເດ້? ເຫຼົ້າຄັນໜຶ່ງ. ໂອ້ ໄກ່ມີຈັກໂຕ? ໄກ່ 40 ປາຍ. 40 ປາຍ. ໂອ້ ຫຼາຍເຕີບນະ. ເພິ່ນລາຍງານເຄື່ອງຂອງຕ່າງໆ ກໍຫຼາຍເຕີບ. ເພິ່ນຈັດ ນີ້ແຫຼະເຈົ້າຂອງງານ ຈັດມື້ແລງນີ້ບໍ່? ເອີ ມີ. ອໍ ແຕ່ວ່າຕອນນີ້ການກຽມອາຫານການກິນເນາະ ກຳລັງປຸງເຂົ້າ ແລ້ວກໍຕົ້ມໄກ່ກິນ. ແມ່ນ. ມື້ອື່ນນີ້ໄດ້ກິນຫຍັງມື້ອື່ນ? ມື້ອື່ນກິນຄວາຍ. ຄວາຍເນາະ. ໂອ້ ກິນໂຕຄວາຍມື້ອື່ນ. ທາງລູກເຂີຍເພິ່ນໃຫ້ຄວາຍ. ເອີ. ອໍ ໃຫຍ່ຢູ່ບໍ່? ກໍນ້ອຍ ນ້ອຍເນາະ ປະມານໜຶ່ງນ່ອງ ຫຼືວ່າສອງນ່ອງເນາະ. ໜຶ່ງນ່ອງ. ເອີ ຂອບໃຈເດີ ຂອບໃຈເດີ. ເອີ. ຝັງຫຼັກພີ່ນ້ອງ ຫຼັກສີ່ຜູກຄວາຍ. ໃສ່ເຂົ້າສານເຈົ້າ ເຂົາເຈົ້າຊິຕົ້ມເຂົ້າປຽກ. ເອົາຊີ້ນໄກ່ມາຕັກອອກ ແຍກນ້ຳສ່ວນນ້ຳ ຕອນສ່ວນຕອນ ເຮົາຈະແຍກອອກ. ນີ້ແຫຼະ ເຂົາຊິເລີ່ມກໍ່ບ່ອນພິທີ ຊິຈັດເຂົ້າປ່າອາຫານນີ້ແຫຼະ. ມີເຫຼົ້າໄຮໜ້ອຍໜຶ່ງນີ້ ເຫຼົ້າໄຮ ເຫຼົ້າໄຮເພື່ອເຮັດພິທີພີ່ນ້ອງ. ຫາຍເຫຼົ້າໃສ່ຕຸກນ້ອຍໆເນາະ ຈາກຕຸກໃຫຍ່. ທີມງານເຮັດເຂົ້າປຸ້ນພີ່ນ້ອງ ລວກເຂົ້າປຸ້ນ. ເຂົ້າປາອາຫານ ເຫຼົ້າເບຍຕ່າງໆ ເຂົາຈະເອົາໄວ້ບ່ອນດຽວເບິດເນາະ ເສື້ອຜ້າ. ອັນນີ້ແມ່ນເສື້ອປູ. ກຽມເລືອກເສື້ອຜ້າ ສິ້ນອີ່ຫຍັງຕ່າງໆເນາະ ເພື່ອຊິເອົາມາເອົາໄວ້ຂ້າງນອກນີ້ແຫຼະ. ຈະເລືອກຂ້າງໃນກ່ອນ. ຫາມຂຶ້ນໝໍ້ຕົ້ມໄກ່. ໃກ້ຊິສຳເລັດແລ້ວ ພິທີທີ່ເຂົາເຈົ້າຈັດເຂົ້າປາອາຫານຕ່າງໆ. ນີ້ແມ່ນເຂົາເຈົ້າຈຽວນ້ຳຊຸບເຂົ້າປຸ້ນ ຫຼືວ່າເຫຍື່ອເຂົ້າປຸ້ນ ຈຽວໝາກພິກ ກະທຽມ. ທີມງານອ້າຍນ້ອງຍິງເພິ່ນກຳລັງກິນເຂົ້າປຸ້ນ. ຕອນນີ້ກໍກຳລັງມັດໂຕໝູໃສ່ລົດ. ຝ່າຍທາງເຈົ້າບ່າວເພິ່ນຊິຂຶ້ນເຮືອນເຈົ້າສາວນີ້ ກຳລັງກະກຽມຂຶ້ນໄປພີ່ນ້ອງ. ອັນນີ້ແມ່ນເຮືອນເຈົ້າບ່າວເພິ່ນ ທີ່ບ່າວຍືງໄປຖ່າຍຫວ່າງກີ້ ເຂົາເຮັດຊີ້ນປາຊີ້ນໄກ່ ແມ່ນເຮືອນເຈົ້າສາວ. ເລີ່ມອອກແລ້ວບາດນີ້. ອັນນີ້ແຫຼະເຈົ້າບ່າວນີ້ ນີ້ພີ່ນ້ອງນີ້ ເສື້ອດຳ. ກຽມເດີນທາງແລ້ວພີ່ນ້ອງ. ພຸ້ນພີ່ນ້ອງ ເຮືອນເຈົ້າສາວເພິ່ນຢູ່ເທິງ. ໂອ້ຍ ເດີ ບໍ່ກ່ຽວເດີ. ເພິ່ນຊິເອົາເງິນມາໄວ້ຢູ່ເຄື່ອງຈຳນວນໃນນີ້ເນາະ, ເພິ່ນຈະເອົາເງິນມາໄວ້ເລີຍ. ນີ້ແຫຼະ ເພິ່ນຊິເອົາເງິນມາໄວ້ເລີຍ. ເພິ່ນຈະເກັບເຄື່ອງຂອງຕ່າງໆ ສິນຄ້າ ຫຼືວ່າເຂົ້າປາອາຫານ ຈັກໜ້ອຍເຂົາຈະເກັບເບິດ. ຕອນນີ້ກະຫຼັງຈາກເຂົາເກັບເຄື່ອງຂອງຢູ່ເທິງແລ້ວ ບັດນີ້ທີມງານເຮົາຢູ່ລຸ່ມແມ່ນເຮັດຊີ້ນໝູພີ່ນ້ອງເນາະ, ປາດຊີ້ນໝູທີ່ເຂົາເຈົ້າແກະຂຶ້ນມາເມື່ອກີ້ແຫຼະ ແບ່ງເປັນພູດເປັນຕອນ. ຕອນນີ້ກະແມ່ນເຮົາຈະມາແບ່ງປັນເຂົ້າປາອາຫານທີ່ເຮົາເອົາຈາກເຮືອນເຈົ້າສາວເມື່ອກີ້ແຫຼະ ທີ່ເຂົາເຈົ້າຂົນເສື້ອຜ້າຕ່າງໆ ເຂົ້າປາອາຫານເຮົາມາແບ່ງຢູ່ນີ້ ຢູ່ເຮືອນຂອງເຈົ້າບ່າວ. ສ່ວນຊີ້ນໝູເມື່ອກີ້ທີ່ຂ້ອຍຖ່າຍຫັ້ນແມ່ນຢູ່ເຮືອນເຈົ້າສາວຢູ່ເທິງເນາະ, ຂ້ອຍຊິມາຖ່າຍເບື້ອງນີ້ ຖ່າຍເບື້ອງຫັ້ນເນາະ, ມັນມີສອງຝ່າຍເນາະພີ່ນ້ອງເນາະ. ບ່າວຍືງກໍເຂົ້າສອງຝ່າຍເລີຍ ເຂົ້າມາຊ່ວຍອອກເງິນນີ້ແຫຼະ. ເຮົາກໍຕ້ອງໄດ້ກິນນຳກັນ. ຕອນນີ້ທີມງານເຮົາກໍກຳລັງເອົາໃບຕອງ ແລ້ວກໍຊິແບ່ງເຂົ້າປາອາຫານ. ເພິ່ນແບ່ງຂ່າແບ່ງຕີນມັນ. ແກະເບຍມາກິນຄົນລະປ໋ອງເລີຍພີ່ນ້ອງເນາະ. ເອົາ ຍົກເລີຍພີ່ນ້ອງ. ດີມີແຮງ. ເຊີນ ເຮົາບໍ່ແກະ. ບ່າວເປືອກນີ້ວ່າເຈັບກະເພາະ ບໍ່ກິນ. ຕອນນີ້ກະໃກ້ຊິແລ້ວແລ້ວພີ່ນ້ອງເນາະ. ເພິ່ນປັ່ນຊີ້ນໝູພີ່ນ້ອງ. ເກັບເລີຍ. ແຕ່ຈັກໜ້ອຍເຂົາຊິເອີ້ນລາຍຊື່ແຕ່ລະຄອບຄົວອອກມາຮັບ. ໂດບຢຳເດີ ເປັນເດັນລະດັບປະສາດ ຄືເຈົ້າໄວ້ກ່ອນ ວຽກງ່າຍ ລະເປປະສາດຕະບານ. ເຊື່ອງແລ້ວລະບໍ່? ອອກມາຮັບຊີ້ນແຕ່ລະຄອບຄົວພີ່ນ້ອງເນາະ. ຊີ້ນໝູພີ່ນ້ອງ ຍ່າງຊີ້ນໝູ.